ກຽມທ່າ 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 ກຽມທ່າ. ກໍໄດ້ຄືກັນ. ອັນນີ້ໂຮງຮຽນແມ່ນບໍ່? ສະໄໝເຮົາຮຽນນີ້ເດ້ ອັນນີ້ເຮົາປຸກໃໝ່. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາຍັງຢູ່ເມືອງສິງ ແຂວງຫຼວງນ້ຳທາເດີ. ມື້ນີ້ເຮົາຊິໄປໃສເທົ່າຄູ? ໄປງານສູ່ຂໍ. ໄປງານສູ່ຂໍເນາະ ຄືງານສູ່ຂໍງ່າຍໆ ກໍຄືໄປແບບວ່າເຈົ້າສາວ ເຈົ້າບ່າວມາເອົາ ເຈົ້າສາວ ເຈົ້າສາວໄປເຮືອນເນາະ ເຊິ່ງເປັນໝູ່ຂອງສາວຄູແມ່ນບໍ່? ແມ່ນ. ສາວຄູ ຄືຊິວ່າຈັ່ງໃດ ຄືມາເຖິງປັດຈຸບັນນີ້ນະ ເຂົາກໍເຮັດຕາມສະໄຕແບບວ່າຂອງຄົນລາວໝົດແລ້ວເນາະ ວິທີແບບພິທີການກິນດອງແຕ່ງດອງແມ່ນຫຍັງນະ ແຕ່ວ່າໃນເວລາດຽວກັນເຂົາເຈົ້າກໍຍັງແບບວ່າຮັກສາເນາະ ຮັກສາ ຮັກສາ ເຮັດແບບວ່າຮີດຄອງເກົ່າຂອງອາຄານະ. ກ່ອນທີ່ຊິໄປເຮັດດອງແບບດອງໃຫຍ່ໆຫັ້ນນະ ກໍຕ້ອງເຮັດພິທີຂອງອາຄາໃຫ້ມັນແລ້ວກ່ອນເນາະ ແມ່ນ ເຖິງຈະໄປ. ຄືມື້ນີ້ເຂົາກໍຈະເອົາໄພ້ເຂົ້າໄປເຮືອນເຈົ້າບ່າວເນາະ ແຕ່ວ່າມື້ນີ້ເຮົາຊິໄປເຮືອນເຈົ້າສາວ ເພາະວ່າສາວຄູເປັນໝູ່ເຈົ້າສາວ ແມ່ນບໍ່? ດຽວເຮົາຊິເປັນຈັ່ງໃດແລ້ວ ຄ່ອຍສຸກ ແຕ່ວ່າຊິໃຫ້ທຸກຄົນໄດ້ເບິ່ງບັນຍາກາດເນາະ ເພາະວ່າຄ່ອນຂ້າງໄກຈາກ ບໍ່ໄກດອກ ແຕ່ວ່າບໍ່ໄດ້ຢູ່ໃນຕົວເມືອງຫັ້ນນະ ຫ່າງຈາກຕົວເມືອງປະມານຈັກກິໂລເກາະ? ແຕ່ນີ້ໄປຮອດ 3-4 ກິໂລຕິບໍ? ປະມານ 3-4 ກິໂລເນາະ ຢູ່ບ້ານນ້ຳເລັກ ເມືອງສິງ ຄືວ່າກັນວ່າບ້ານນ້ຳເລັກເປັນໝູ່ບ້ານທີ່ເກົ່າແກ່ທີ່ສຸດຂອງຊົນເຜົ່າອາຄາໃນຂົງເຂດນີ້ແມ່ນບໍ່? ແມ່ນ. ເຂົາວ່າເປັນອາຄາຍຸກບຸກເບີກເລີຍທີ່ມາຢູ່ນີ້ ທີ່ເຂົາຂ້າມມາແຕ່ພະມ້າ ຫຼືວ່າມາແຕ່ທາງນີ້ບໍ່ຮູ້ເນາະ ທາງຈີນກໍບໍ່ຈັກ ທາງຈີນ ຫຼືວ່າທາງພະມ້ານີ້ ເພາະວ່າມັນໃກ້ຄຽງກັນເນາະ ເປັນໝູ່ບ້ານເກົ່າແກ່ຂອງຊົນເຜົ່າອາຄາເລີຍເນາະ ມາແບບວ່າເປັນຍຸກບຸກເບີກ ມາພ້ອມໆກັບຊົນເຜົ່າໄຕລືນີ້ແຫຼະ. ແມ່ນ ດຽວນີ້ເຂົາພັດທະນາໄກແລ້ວ ດຽວນີ້ເຂົາພັດທະນາໄປໄກແລ້ວ. ດຽວເປັນຈັ່ງໃດແລ້ວ ຊິພາທຸກຄົນໄປງານສູ່ຂໍ ບໍ່ແມ່ນງານສູ່ຂໍ ຊິວ່າຈັ່ງໃດວະ ໃຫ້ມັນຖືກເນາະ ງານສູ່ຂໍຫັ້ນແຫຼະເນາະ ງານສູ່ຂໍ ຜູ້ບ່າວມາຂໍ ຜູ້ບ່າວມາຂໍຜູ້ສາວເນາະ ເອົາໄພ້ໄປເຮືອນຂອງຜູ້ບ່າວ ແຕ່ວ່າມື້ນີ້ເຮົາຊິໄປເຮືອນເຈົ້າສາວນະ ງ່າຍໆເນາະ. ແມ່ນ. ໄປ ມື້ນີ້ສາວຄູເປັນຕາກ້ອງ ຮ້ອນນະ ຮ້ອນແຮງ ເພາະວ່າເຮົາໄປຂຸດຫ້ອງນ້ຳມາ ໄປ. ອັນນີ້ຈະເປັນຄັ້ງແລກເດີທີ່ເຮົາຊິເດີນທາງໄປຍັງບ້ານນ້ຳເລັກເນາະ ເພາະວ່າບໍ່ແມ່ນພື້ນທີ່ຂອງເຮົາ ແຕ່ວ່າສາວຄູນີ້ເປັນຂາປະຈຳ ເພາະວ່າຢູ່ເມືອງສິງເນາະ ເປັນໝູ່ສະໜິດຕັ້ງແຕ່ຮຽນມັດທະຍົມພຸ້ນນະ. ສ່ວນຫຼາຍຄືຢູ່ເມືອງສິງນີ້ ເຂົາຈະ ອາຊີບຫຼັກໆຂອງເຂົາຄືປູກອ້ອຍເນາະ ປູກອ້ອຍແລ້ວກະອັນນັ້ນ ຢາງພາລາເນາະ ຄືເຂົາບໍ່ໄດ້ເຮັດໄຮ່ເຮັດນາເດ້ທຸກຄົນເອີຍເນາະ. ຖ້າຜູ້ໃດມີດິນມີນາ ແມ່ນດິນນາດິນໄຮ່ແມ່ນຫຍັງຫຼາຍ ແຮ່ງໄດ້ເງິນດີເນາະ ບໍ່ຈຳເປັນຕ້ອງເຮັດເລີຍ ໃຫ້ເຂົາເຊົ່າຢ່າງດຽວ. ເອີ ໃຫ້ເຊົ່າ ໃຫ້ຈີນເຊົ່າ ແລ້ວກະແບບໄດ້ເງິນຫັ້ນນະ ໄດ້ເງິນໃຊ້ ສະບາຍເລີຍ ຢູ່ໄດ້. ຜູ້ໃດບໍ່ມີດິນກໍຢູ່ຍາກ. ບໍ່ຕ້ອງເຕັງໃສ່ຫົວ ອັນນີ້ແມ່ນ ອັນນີ້ບ້ານໂຮມໄຊບໍ່? ຍັງບໍ່ເທື່ອ. ອໍ ເຂົາຊິເຮັດໂຮງງານຊັ້ນບໍ່? ອາຄາລະ ໂຮງງານນີ້ກໍຕ້ອງ ບໍ່ຮູ້. ໄປທາງພີ້ມີຈັກບ້ານເຂົາຄູ? ມີສີ່ຫ້າບ້ານ. ຄືເສັ້ນທາງໂຕນີ້ລະຈະມີໝູ່ບ້ານຂອງອາຄາປະມານສີ່ຫ້າໝູ່ບ້ານເດີ. ມີບ້ານໂຮມໄຊ ບ້ານນ້ຳເລັກ ແລ້ວກໍບ້ານເຫຼົ່າເຂົ້າ ບ້ານຍາງຫຼວງ. ຍາງຫຼວງໄປທາງນີ້ບໍ່? ໄປໄດ້ ແລ້ວກໍ ບ້ານທີ່ເຮົາຊິໄປຮອດທຳອິດເປັນບ້ານໂຮມໄຊແມ່ນບໍ່? ແມ່ນ. ທາງໃດ ທາງໃດ? ໄປສວນ. ໂອ້ ໂອ້ ສ່ວນຫຼາຍຄືບ້ານອາຄານີ້ ເຂົາຈະຕັ້ງຢູ່ຕີນດອຍ ຕີນດອຍແມ່ນບໍ່? ແມ່ນ. ຕີນພູຫັ້ນນະ. ເອີ ເພິ່ນກໍມີບ້ານຫ້ວຍນາໃຕ້. ເອີ ແລ້ວແມ່ນທາງນີ້ແຫຼະນະ. ແມ່ນລະ ໄປຄົນລະທາງກັນ. ຄົນລະທາງ. ອາຄາກວມເອົາປະມານ 70% ແມ່ນບໍ່ ສາວຄູ? ແມ່ນ. 70 ເນາະ. ເພາະວ່າມີປະມານ 60 ກວ່າປາຍກວ່າໝູ່ບ້ານນະ ສະເພາະອາຄາເນາະ. ມັນທັງໝົດເມືອງສິງນີ້ ຕາມສະຖິຕິຂອງປີ 2019 ພວກຂ້ອຍເບິ່ງມາປະມານມີ 93 ໝູ່ບ້ານເດີ ເຊິ່ງໃນນັ້ນໝູ່ບ້ານອາຄາກວມເອົາທາງໃດ ອາຊາຄູ ໝູ່ບ້ານອາຄາກວມເອົາປະມານ 63 ບ້ານ ແປວ່າອາຄາຫຼາຍກວ່າ ແລ້ວກໍເຫຼືອນັ້ນກໍຈະເປັນຄົນໄຕລືເນາະ ຄືໄຕລືໄທເໜືອ. ທີ່ຈິງມັນຈະເປັນອັນແບບວ່າດິນແດນຂອງອານາຈັກລືເດ້ ເມືອງລືເດ້ນີ້ນະ. ດຽວນີ້ອາຄາຍຶດຄອງໝົດລະ ອາຄາຫຼາຍພຸ້ນລະ. ມັນເປັນ ຊື່ວ່າຈັ່ງໃດ ມັນເປັນອານາຈັກແບບວ່າເອກະລັກເນາະ ເປັນອານາຈັກລັດໜຶ່ງຂອງເມືອງສິງນະ ອານາຈັກເມືອງສິງຂອງຊົນເຜົ່າໄຕລືໃນເມື່ອກ່ອນເນາະ. ແຕ່ວ່າຫຼັງຈາກຝຣັ່ງເສດເຂົ້າມາ ຫຼັງຈາກອັງກິດເຂົ້າມາທາງພະມ້າ ຝຣັ່ງເສດເຂົ້າມາລາວໃນເມື່ອກ່ອນເນາະ ແລ້ວກໍຖືກແບ່ງແຍກໄປ ແລ້ວກໍລົ້ມສະຫຼາຍໄປໃນທີ່ສຸດເນາະ ກາຍມາເປັນ ຄືຝັ່ງຊ້າຍແມ່ນ້ຳຂອງກໍຕົກໄປເປັນຂອງອັນພະມ້າເນາະ ສຳລັບເມືອງສິງນະ ແຖວຊຽງລາບແຖວນັ້ນແຫຼະເນາະ ເມື່ອກ່ອນ ແຕ່ກ່ອນເປັນເມືອງສິງ ຕິດກັບອານາຈັກເມືອງສິງ ແລ້ວກໍຝັ່ງເມືອງສິງປັດຈຸບັນນີ້ກໍຕົກເຂົ້າກັບອັນແຂວງຫຼວງນ້ຳທາ ສປປ ລາວເນາະ. ໃນເມື່ອກ່ອນມັນເປັນລັດໜຶ່ງເດ້ ລັດໜຶ່ງເນາະ ທີ່ບໍ່ຂຶ້ນກັບໃຜຫັ້ນນະ. ແຕ່ຫຼັງຈາກລົ້ມໄປແລ້ວກໍຝຣັ່ງເສດເຂົ້າມາ ກໍເຈົ້າຟ້າເມືອງລືນີ້ແຫຼະ ກໍເຂົາບໍ່ຍອມ ເຂົາກໍຕໍ່ສູ້ ຕໍ່ສູ້ແພ້ໄປ ແບບວ່າບໍ່ຊະນະ ເຂົາກໍໂຕນໄປຢູ່ 12 ບັນນາເນາະ ເພາະວ່າມີເຊື້ອສາຍກ່ຽວດອງກັນ ເປັນເຈົ້າເດ້ ເຊື້ອເຈົ້າ ເຈົ້າລື. ດິນແດນຂອງອັນເຈົ້າຟ້າຄຳລືນີ້ນະ. ນີ້ຄືບ້ານໂຮມໄຊແມ່ນບໍ່? ຄ່ອນຂ້າງຈະເລີນ. ໄປທາງໃດ? ນີ້ ໄປສວນ. ຄືງຽບດີນະ. ບ້ານໂຮມໄຊແມ່ນບໍ່? ແມ່ນ ໂຮມໄຊ. ລ້ຽວຊ້າຍອະ. ຫຼາຍຄົນອາດຈະສົງໄສວ່າເປັນຫຍັງເວລາອັນຊົນເຜົ່າອາຄາກັບຊົນເຜົ່າມົ້ງແມ່ນຫຍັງນະ ຄືບໍ່ເວົ້າຊົນເຜົ່າມົ້ງ ເວົ້າຊົນເຜົ່າອາຄາໂດຍສະເພາະເນາະ. ເວລາຕັ້ງບ້ານຕັ້ງໝູ່ບ້ານ ເຂົາຈະຕັ້ງຢູ່ຕີນດອຍ ຫຼືວ່າຢູ່ດອຍຊີ້ນະ. ເຫດຜົນຫຼັກໆຄືຕາມທີ່ເຂົາເວົ້າໃຫ້ຟັງເນາະ ເຂົາຢ້ານນ້ຳເດີທຸກຄົນເດີ ຊົນເຜົ່າອາຄາຢ້ານນ້ຳຫັ້ນນະ ຢ້ານນ້ຳຖ້ວມ ຢ້ານນ້ຳຖ້ວມເນາະ. ເຂົາກໍເລີຍວ່າຕ້ອງໄດ້ໄປຕັ້ງບ່ອນທີ່ແບບວ່າຕີນເຂົາ ຕີນຈັ່ງນີ້ນະ ຕີນເຂົາ ຕີນພູ ຕີນພູແບບນີ້ເນາະ. ຖ້າວ່າຊິຕັ້ງບ່ອນພຽງໆ ຄືເຜົ່າລາວເຮົານີ້ກໍບໍ່ມັກ ຢ້ານຫັ້ນນະ ເອົາຄວາມປອດໄພມາກ່ອນ. ແລ້ວກໍຖ້າເຂົາ ເພາະວ່າເຂົາມີຄວາມເຊື່ອວ່າ ຖ້າເຮັດແບບນີ້ ຕັ້ງບ້ານຢູ່ໃກ້ທົ່ງພຽງຫັ້ນນະ ມັນໃກ້ນ້ຳ ກໍຈະມີແບບວ່າພະຍາດແມ່ນຫຍັງກໍເຂົ້າມາງ່າຍ ເຂົາເຊື່ອແບບນີ້ເນາະ. ຖ້າໄປຢູ່ພູຢູ່ປ່າ ແລ້ວກໍບ່ອນທີ່ແບບວ່າຕີນດອຍແບບນີ້ຫັ້ນນະ ຄັນອັນແບບນັ້ນນີ້ ເວລາມີໂອກາດແມ່ນຫຍັງ ຄືສົມມຸດເນາະ ສົມມຸດຄືທຸກມື້ນີ້ກໍໂລກເຮົາກໍຢ່າງທີ່ເຫັນນີ້ນະ ເຮົາເກີດຂຶ້ນຈິງຫັ້ນນະ ຄືໂຄວິດແບບນີ້ນະ ໂຄວິດ-19 ແບບນີ້ນະ ຖ້າວ່າຢູ່ພູຢູ່ປ່າແບບນີ້ ໂອກາດມັນຊິມາຮອດກໍຍາກນີ້ ເຂົາເຊື່ອແບບນີ້ຫັ້ນນະ. ແຕ່ວ່າທຸກມື້ນີ້ບໍ່ແມ່ນລະ ປ່ຽນໄປໝົດລະເນາະ. ອັນນີ້ເດ້ ແມ່ນລະ ບ້ານເຂົາ ເອົາໃກ້ໆກັນ ໃກ້ໆກັນ ບ້ານນ້ຳເລັກ ໄປທາງໃດ? ດຽວຊິບອກ ເຊື່ອ ຮະ ເອີ ຮະ ບໍ່ຕ້ອງເຕັງ ມັນຊິສັ່ນ. ໂອເຄທຸກຄົນ ຕອນນີ້ເຮົາມາເຖິງບ້ານແມ່ນຫຍັງເກາະ ບ້ານອັນນ້ຳເຫຼັກແລ້ວທຸກຄົນເນາະ. ຕອນນີ້ເຮົາຊິເຂົ້າໄປໃນງານ ຄືມັນ ມື້ນີ້ຈະເປັນແບບວ່າງານຢ່າງທີ່ບອກໄປເນາະ ງານສູ່ຂໍຊື່ໆ. ດຽວວັນທີ 12 ຈະເປັນງານກິນດອງເນາະ ງານດອງແບບໃຫຍ່ໆຫັ້ນນະ. ດຽວເຂົ້າໄປຂ້າງໃນເຮົາຊິບໍ່ໄດ້ຍິນສຽງອີ່ຫຍັງ ເພາະສະນັ້ນເຮົາຊິຖ່າຍບັນຍາກາດທຸກຄົນໄດ້ເບິ່ງກັນເນາະ ເຮົາຊິບໍ່ໄດ້ເວົ້າອີ່ຫຍັງເດີ. ດຽວເຈີກັນທຸກຄົນ ໄປ. ຮູ້ສຶກວ່າຊິໃຫ້ເບິ່ງບ້ານ ໂອ້ໂຫ ອະລັງການສຸດ ອະລັງການສຸດ ສວຍງາມ ແຕ່ລະຫຼັງນີ້ເປັນອັນນີ້ໝົດ ບ້ານໄມ້ເນາະ ແບບວ່າບ້ານແບບ ໂອ້ ສວຍງາມ. ໄປ ໄປ ໄປ. ອັນນີ້ບັນດາອັນເພື່ອນໆຂອງເຈົ້າສາວເດີ ສາວຫວຽດ ສາວຫວຽດ. ຊິຖ່າຍແບບໃດ? ເອົາເປັນມືກ້ອງໃຫ້ເຂົາ. ຕອນນີ້ເຈົ້າບ່າວຫາຍ ເຈົ້າບ່າວຫາຍ ເຈົ້າບ່າວສົ່ງໄປເຫັນ. ໜູມາກຽມຖ້າແລ້ວ ຖ່າຍອັນນຳເຈົ້າສາວກ່ອນກໍໄດ້ ເຈົ້າບ່າວໄປເອົາຕາມຫຼັງກໍໄດ້. ຕອນນີ້ກຳລັງເລີ່ມງານແລ້ວເນາະ ເຊັກສະຖານທີ່ຢູ່. ເປັນມືກ້ອງເດີ. ເຈົ້າບ່າວມາແລ້ວຕອນນີ້. ເທີ ເອົາອອກກໍໄດ້ນະ ເອົາອອກກໍໄດ້. ໂອເຄ. ໜູມາ ຮູ້ຕົວລະ. ກຽມທ່າ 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 ກຽມທ່າ. ອັນນີ້ ກຽມທ່າເດ້ ກຽມທ່າເດ້. ສວຍ. ຜູ້ນີ້ງາມທີ່ສຸດເດີ. ຜູ້ນີ້ກໍ ເວົ້າດີໆເດີ ເວົ້າດີໆເດີ. ບໍ່ໄດ້ງາມເດີ ແຕ່ເຂົ້າຫາໝູ່ໄດ້. ຄິວຕໍ່ໄປ ຄິວຕໍ່ໄປ. ໂອເຄ ປະມານນີ້ ເຂົາກຳລັງອັນຈັດງານຢູ່ເນາະ ແຕ່ວ່າເນື່ອງຈາກວ່າເຂົາເປີດເພງເນາະ ເຮົາກໍເລີຍວ່າບໍ່ສັ່ງຊິຖ່າຍ ມັນຕິດລິຂະສິດນະ. ໂອເຄເນາະ. ງາມຢູ່ໃດ ຮະ? ງາມຢູ່ໃດ ງາມ ໂອ້ ໃຜຊິບໍ່ງາມ ມືກ້ອງ. ໂອ້ ອັນນີ້ບໍ່ເອົາ ບໍ່ເອົາ ບໍ່ຖ່າຍ. ມັນມີເດ້ ບັກຫຼາຍອັນເດ້. ສວຍ. ເຊັນມາ. ຄືຕອນນີ້ເຮົາຊິໃຫ້ເຈົ້າຖິ່ນເນາະ ໃນເຈົ້າຖິ່ນນີ້ມີໜຶ່ງ ສອງ ສາມ ສາມຄົນ ພາໄປຢ້ຽມຊົມບ້ານນ້ຳເຫຼັກ ເມືອງສິງ ແຂວງຫຼວງນ້ຳທາ ຄືວ່າກັນວ່າເປັນໝູ່ບ້ານຂອງອາຂ່າທີ່ເກົ່າແກ່ທີ່ສຸດທີ່ໃນເມືອງສິງ ທີ່ເຂົາແບບວ່າມາຕັ້ງທຳອິດໃນບ້ານໂຕນີ້ເນາະ ຕາມມັນຖະແຫຼງຂ່າວເຂົາບອກໃຫ້ຟັງເນາະ. ໂອເຄ ອໍ ອັນນີ້ເດັກນ້ອຍເກີດໃໝ່ບໍ່ຮູ້ດອກ ໄປ ໃຫ້ເຈົ້າຖິ່ນນຳພາ. ມີແຕ່ຄົນອັນສຶກສາ ຄືອັນນີ້ເປັນໝູ່ຂອງສາວຄູໝົດເດີ ອັນນີ້ເປັນນ້ອງສາວ ແລະ ອັນນີ້ນີ້ເຮົາຮູ້ຈັກກັນເມື່ອປະມານ 3 ປີທີ່ແລ້ວ ຕອນຢູ່ຫວຽດນາມ. ແມ່ນແລ້ວ. ຕອນນີ້ເປັນສາວແລ້ວ. ໝູ່ດຽວກັນ ຮຽນນຳກັນມາ ລຸ້ນດຽວກັບສາວຄູເນາະ. ຕອນນີ້ເປັນສາວເຖົ້າແລ້ວ ແຕ່ວ່າຮູ້ຈັກຜູ້ນີ້ກ່ອນຊິຮູ້ຈັກສາວຄູ. ແມ່ນແລ້ວ ແມ່ນນີ້ ແມ່ນ ແມ່ນ ລາວມາຮຽນຢູ່ອັນແຂວງດຽວກັນ ແຂວງໄທວຽນ ແຕ່ວ່າຫ່າງກັນປະມານ 7 ກິໂລນີ້ເນາະ ອັນອາບູເນາະ. ແມ່ນ. ຕອນນີ້ກໍຈົບມາແລ້ວ ໂອເຄ ຈົບມາແລ້ວ ເຕະຝຸ່ນຢູ່ບ້ານ ເຕະຝຸ່ນ ໄປ ເຈົ້າຖິ່ນພາໄປດູ ຢາກໄປ ໄປ ຢ່ານັ້ນນະ ຄືຕ້ອງສັງເກດເບິ່ງຈາກບ້ານໂຕນີ້ ຄ່ອນຂ້າງແບບວ່າພັດທະນາໄປໄກເດີ ບ້ານອາຂ່າ. ນີ້ຄືເຮົາບໍ່ໄດ້ເອົາອັນກ້ອງມາເນາະ ເຮົາເອົາໂກໂປນີ້ດຽວຖ່າຍ. ຝົນກຳລັງຊິຕົກພີ່ນ້ອງເອີຍ. ນີ້ພໍດີອັນແມ່ນຫຍັງເກາະ ຫຼັງຈາກທີ່ຕອນນີ້ເນາະ ຄືເຂົາເອົາອັນໝູ່ສາວຄູ ໄປແລ້ວ ແລ້ວກໍ ເອົາເຈົ້າສາວໄປ ຕາພົງລົງໝົດເລີຍ. ເອົາເຈົ້າສາວໄປ ຄືເຈົ້າບ່າວບໍ່ໄດ້ຢູ່ບ້ານນີ້ ແລ້ວກໍເຂົາເອົາໄປບ້ານອື່ນແລ້ວນະ ກໍເລີຍວ່ານີ້ ໝູ່ເຂົານີ້ຈົນໄຫ້ ຈົນນ້ຳຕາແຕກໝົດເນາະ. ບອກຖ່າຍວິດີໂອກໍບໍ່ຖ່າຍໃຫ້ຊ້ຳ. ອ້າວ ໃຜຊິມີອາລົມຖ່າຍຕອນໄຫ້ເນາະ. ໂອ້ ອັນນີ້ກໍໄດ້. ນີ້ໆ ດຽວກ່ອນ ໂອເຄ ຕອນນີ້ຄືປານໄປຕາຍເນາະ ໄປເອົາຜົວກໍໄດ້ ໄຫ້ໄດ້ໄຫ້ວ່າ ຕາຍໃນຫ້ອງ ອີ່ຫຍັງກໍໄຫ້ຈົນອັນຂີ້ຕາອອກໝົດນະ. ນີ້ເດີ ບ້ານນ້ຳເຫຼັກ ບ້ານພັດທະນາ 2011 ຫາ 2012 ເມືອງສິງ ຫຼວງນ້ຳທາເດີນີ້. ຄືເມືອງສິງໄດ້ມາຕະຫຼອດຢູ່ເລີຍ ເພາະວ່າເປັນບ້ານຂອງສາວຄູ. ນີ້ ໄປຢູ່ໃສກໍແລ້ວແຕ່ເນາະ ຖ້າວ່າເປັນຊົນເຜົ່າອາຂ່າຈະເຫັນໂຕນັ້ນ ເຂົາເອີ້ນຫຍັງເກາະ ລາເຊີ ລາເຊີຊິງຊາ ໂລຊິງຊາ ໂອນຊາ ໂອນຊາ. ມີແບບຕາມອັນຊາວບ້ານເຂົາເວົ້າໃຫ້ຟັງ ໝູ່ບ້ານອັນນ້ຳເຫຼັກນີ້ມີປະມານ 105 ຫຼັງຄາ ຄ່ອນຂ້າງໃຫຍ່ເນາະ ເປັນໝູ່ບ້ານທີ່ໃຫຍ່ເລີຍ. ຍັງບໍ່ຮູ້ເທື່ອ ແນ່ ຂະໜາດເຈົ້າຖິ່ນຍັງບໍ່ຮູ້ເດ້ນີ້ ຮູ້ເດ້ນີ້ 105 ຫຼັງຄາ. ເອົາໄປເຕີ ຮູ້ບໍ່? ເອົາໄປເຕີຍັງບໍ່ຮູ້ເດີ. ຈື່ໄວ້ເດີ ຈື່ໄວ້ເດີ ຄົນບ້ານ ຊິໄດ້ສຶກສາກວ່ານີ້ແຫຼະ. ເພາະວ່າເປັນບ້ານ ເປັນເບົາ ເປັນບ້ານ ໂອ້ ເປັນເບົາ ເປັນບ້ານ ບ້ານເກົ່າແກ່ໃນເມືອງສິງເດ້ນີ້. ອັນບ້ານນີ້ບໍ່ລວຍນີ້ ແມ່ນແຫຼະ ເມືອງສິງຍັງບໍ່ລວຍທໍ່ບ້ານນີ້ນະ. ບ້ານນີ້ກັບບ້ານທີ່ ຜູ້ເບິ່ງດູ ໂອ້ ໂຮງກິນນ້ຳ ໂຮງກິນນ້ຳ. ບ້ານອັນນີ້ກັບບ້ານພີ່ເຍີະເນາະ ເປັນບ້ານທີ່ວ່າຄ່ອນຂ້າງພັດທະນາໄປໄກສຳລັບຊົນເຜົ່າອາຂ່າ. ບ້ານອັນນີ້ມາຢູ່ກ່ອນພີ່ເຍີະອີກໄດ໋. ບ້ານອັນນີ້ມາຢູ່ກ່ອນເນາະ ແຕ່ວ່າເປັນບ້ານເກົ່າແກ່ເນາະ ວ່າ ງ່າຍ ເກົ່າແກ່ເລີຍ ຖ້າວ່າທຽບກໍທໍ່ກັບອັນເຂດເມືອງສິງຫັ້ນແຫຼະ ເຂົາມາຢູ່ແບບປະມານດຽວກັນ ປີດຽວກັນ. ອົບພະຍົບມາແຕ່ເນາະພຸ້ນເນາະ ທັງຈີນເນາະ ທັງພະມ້າເຮົາ ອັນນີ້ກໍບໍ່ໄດ້ຂໍ້ມູນດີໆເທື່ອ. ຂະໜາດເຈົ້າຖິ່ນຍັງບໍ່ຮູ້. ແຕ່ວ່າໄປເບິ່ງກໍໄດ້ ບໍ່ເປັນສັງ ຄືເບິ່ງໜ້າຂ້ອຍກໍບໍ່ເມົາຈັກໜ້ອຍ. ເອີ ແມ່ນ ແຕ່ວ່າຍັງມຶນຕາບໍ່ຂຶ້ນເລີຍເດ້ ແຕ່ວ່າຍັງບໍ່ປົກກະຕິແລ້ວ ແມ່ນ ຍັງບໍ່ປົກກະຕິແລ້ວ ແຕ່ວ່າມຶນຕາບໍ່ຂຶ້ນແລ້ວ ບໍ່ເມົາ ແຕ່ວ່າຍັງ ບໍ່ເມົາ ແຕ່ບໍ່ຄືເກົ່າຊື່ ໆ ບໍ່ເມົາ ແຕ່ວ່າບໍ່ຄືເກົ່າຊື່ໆ. ອັນນີ້ຈະເປັນນ້ອງສາວຂອງອັນສາວຄູເດີນີ້ ລົດຈະນາ ລົດຈະນາ ຈອງໄດ້ ໄປທາງນ້ອງສາວ ໄປທາງໝູ່ ໄປທາງພີ່ນ້ອງ ອີ່ຫຍັງກໍໄດ້ຄືກັນ. ອັນນີ້ໂຮງຮຽນແມ່ນບໍ່? ສະໄໝເຮົາຮຽນນີ້ ດຽວນີ້ເຮົາປຸກໃໝ່ນີ້ ໂມ້ໄວ້ກ່ອນ ຄືພໍດີໝູ່ເຂົາຫາຍໄປຜູ້ໜຶ່ງ ແລ້ວກໍເຂົາເສົ້າ ກຳລັງເສົ້ານະ ອັນນີ້ກໍໃຫ້ກຳລັງໃຈເຂົາແດ່. ສະໜິດສະໜົມຕັ້ງແຕ່ຮຽນນະ ຮຽນມັດທະຍົມ ຮຽນນຳກັນ ເອົາປາແລ້ວ ກິນເຂົ້າກັບຫຍັງ ຜູ້ບໍ່ສູ້ ກິນເຂົ້າກັບຫຍັງ ເຮົາໃຫຍ່ມາ ໄປລັກໄກ່ເຂົາ ກິນຖົ່ວເນົ່າ ຖົ່ວເນົ່າ ຕ້ອງກິນ ອາຫານຫຼັກກໍຄືຖົ່ວເນົ່າ ໄຂ່ ແລ້ວກະໝີ່ ນາະ ຖ້າວ່າເປັນບ້ານຊົນເຜົ່າອາຂ່າເນາະ ນີ້ຄືສັນຍະລັກຂອງມັນ ຢູ່ຫົວບ້ານຈະເຫັນໂຕນີ້ເນາະ ກໍເອີ້ນວ່າ ອັນນີ້ກໍໂລຊິງຊານັ້ນແຫຼະ ແລ້ວກໍຢູ່ອັນທາງເຂົ້າປະຕູບ້ານຫັ້ນນະ ທາງເຂົ້າບ້ານຫັ້ນນະ ຈະມີປະຕູບ້ານເນາະ ລັອກຂັງ ແປພາສາລາວເອີ້ນວ່າລັອກຂັງ ຫຼືວ່າປະຕູໝູ່ບ້ານຫັ້ນນະ ຈະເຫັນເນາະ ຄືນີ້ໄປຢູ່ໃສກໍແລ້ວແຕ່ເນາະ ຈະເຫັນໂຕນີ້ ໂລຊິງຊາ ແລ້ວວ່າຖ້າເວົ້າຕາມພາສາລາວກໍໂອນຊານີ້ເອງທຸກຄົນ. ນີ້ຄືບ້ານນ້ຳເຫຼັກ ບ້ານຢູ່ອັນເມືອງສິງ ແຂວງຫຼວງນ້ຳທາເດີ ຈະເປັນໝູ່ບ້ານທີ່ເກົ່າແກ່ທີ່ສຸດເລີຍໃນເມືອງສິງ ສຳລັບຊົນເຜົ່າອາຂ່າເນາະ. ເພາະສະນັ້ນເລື່ອງແບບວ່າ ເລື່ອງການເປັນຢູ່ ເລື່ອງເສດຖະກິດມັນຍັງຄ່ອນຂ້າງພັດທະນາຫຼາຍຢູ່ໝູ່ບ້ານນີ້ເນາະ ແບບວ່າຕ່າງຄົນຕ່າງມີຢູ່ມີກິນໝົດແລ້ວຫັ້ນ. ອໍ ຂະໜາດເຈົ້າຖິ່ນບໍ່ເຄີຍມາ. ເນາະ ບໍ່ເຄີຍມາ. ເວລາກິນຈຽງບໍ່ໄດ້ມາຫວາ? ໄດ້ຫໍອັນນີ້ໂອ້ ອັນນີ້ແຫຼະ. ເຖົ້າແລ້ວນີ້ເນາະ ບໍ່ມາ ມີແຕ່ມາຫ້ອງການບ້ານນີ້ ແລ້ວກໍລວມ ແລ້ວກໍແລ້ວ. ເຖົ້າແລ້ວນີ້ ສາວເຖົ້າໝົດແລ້ວນີ້. ເຖົ້າເນາະ ຜູ້ບ່າວຍັງບໍ່ທັນເກີດວ່າຊັ້ນ. ເຖົ້າແຕ່ວ່າຜູ້ບ່າວ ຜູ້ບ່າວເຮົາຍັງບໍ່ທັນເກີດ ມາພີ້ ປະມານນັ້ນແຫຼະ. ເຖົ້າຢູ່ໃສ? ໜ້າຈະ 18 ປີ. ເຂົ້າໄປໂຮງຮຽນ ເຂົ້າຢູ່ຫັ້ນ. ແຕ່ກີ້ຕອນພວກນ້ອງຮຽນຢູ່ພີ້ຕິ ປະຖົມ. ຮຽນຢູ່ນີ້ ຮຽນປະຖົມ ປ.1 ຮຽນຢູ່ນີ້ ປ.2 ປ.2 ກ່ອນ ປ.3 ປ.4 ຢູ່ພຸ້ນ. ຍ້າຍແລ້ວເນາະ ເດືອນກວ່າໆ ຕາຍ. ບ້ານນ້ຳເຫຼັກ. ຝົນຕົກລົງມາ ໄປ. ຝົນເທລົງມາ ເທລົງມາ ເທລົງມາ ໃຫ້ໜ້າທຸ່ມຫອມ ໜ້າທຸ່ມຫອມ. ອັນນີ້ນີ້ວ່າຈິຂາຍາມມັນນ້ອງເອົາ ນ້ອງເອົາເມຍນີ້ ນ້ອງເອົາເມຍ ຈິຂານ້ອງເອົາເມຍນີ້ຕອນນີ້. ໂຮງກິນນ້ຳ. ດຽວນິວຊິກຸດ ນິວກຸດເດີ. ເຈ້ງອັນມາຖືກເຈ້ງ. ໂອ້ ໃສ່ ເວົ້າຂຶ້ນເມື່ອກີ້ເດີ. ເວົ້າບໍ່ທັນສຸດຄວາມ ຝົນຕົກແລ້ວພີ່ນ້ອງເອີຍ. ໂນມາໄທອາຄາ ໝາມາຄາແມ່ນແນ່ ອາກະເດຫາມາບໍ່ເທເອງຊິ ງາມບໍ່ ສາວຄູ່ຈາເດ ສາວຄູ່ຈາບໍ່ແລະ ຫົວເລັດຈ້າ ເລື່ອງນັ້ນບໍ່ມີ. ສະເປັກພາສາອາຂ່າເດີນີ້ເດີ ເພື່ອ FC ສົນໃຈ. ມື້ນີ້ມີສາວໆມາຂາຍໃຫ້ວ່າຊັ້ນ ວ່າຊັ້ນ ມາຂາຍວ່ານັ້ນສູ ຂາຍອອກຜູ້ໜຶ່ງແລ້ວ ຂາຍອອກຜູ້ໜຶ່ງແລ້ວ ຂາຍອອກຜູ້ໜຶ່ງແລ້ວມື້ນີ້. ທີ່ແສງງາມມືງາມມາຢາ ທີ່ແສງງາມພາງາມມາຢາເດ ທີ່ແສງງາມມືແບມາອູ້ ງາມງາມນ້ອງບີມາ ເອົາໄປແລ້ວ. ເພາະເຮົາຢູ່ຄົນດຽວ ບໍ່ໄດ້ຍິນເລີຍຕິ. ເຮົາກະຜູ້ຈຸເລອາມີບຽງອາບໍ່ເອີ ເຊຊຸໂປ ກະຫົວກະເດີນຈອນດູເລງາ ອໍ ອັນຕົວອັນຜູ້ນ້ອງໄປຫັ້ນຕົວະ ນ້ຳຕົວຕາດ ຕົວອັນປາສະຫງວນນ້ຳຫ້າຫັ້ນນະ ແກ້ວ ບໍ່ແມ່ນຕົວນັ້ນ ແມ່ນທາງນັ້ນ ແມ່ນທາງນັ້ນແຫຼະ ທາງນັ້ນແຫຼະ ແຕ່ວ່າມັນ ແມ່ນຫຍັງກໍ ໄປທາງຕີນທາດ ໂອ້ ພໍ່ເຖົ້າບອກວ່າ ຄືເຮົາ ອັນ ເຂົາມາຕັ້ງບ້ານໂຕນີ້ເນາະ ໄດ້ 43 ປີແລ້ວ ເມື່ອກ່ອນເຂົາຈະຢູ່ຕີນເຂົາພຸ້ນ. ຕອນນີ້ອັນຄົນທີ່ໃຫຍ່ມານຳກັນນີ້ ຕອນນີ້ເສຍໄປໝົດແລ້ວ ຍັງເຫຼືອແຕ່ພໍ່ເຖົ້າຄົນດຽວ. ພໍ່ເຖົ້າບອກແນວນີ້ ຕອນນີ້ເປັນຈັ່ງໃດ ລູກຫຼານບໍ່ມີຫວາແນວໃດ? ບໍ່ມີ ລູກຫຼານບໍ່ມີ ແລ້ວກໍເພິ່ນຢູ່ຄົນດຽວນີ້ ຄືຜູ້ບຸກເບີກມາຕັ້ງບ້ານນ້ຳເຫຼັກໂຕນີ້ເດີທຸກຄົນເດີ. ພໍ່ເຖົ້າ ແມ່ເຖົ້າຕາຍອັນ 3 ປີ 2 ປີໄປ ແມ່ເຖົ້ານະ. ມ່ເຖົ້າເພິ່ນເສຍໄດ້ 3 ປີແລ້ວ. 2019. ບໍ່ໄດ້ ລອງເລົ່າໃຫ້ຟັງ ເວົ້າ ໂອ້ຍ ດຽວນີ້ເວົ້າບໍ່ໄດ້ ບໍ່ເປັນຫຍັງ ເວົ້າແບບອ້ອມໆກໍໄດ້ ບໍ່ເປັນຫຍັງ ມັນເປັນອັນນັ້ນນະ ແນວໃດ ບໍ່ ໃຫ້ລາວເວົ້າກໍໄດ້ນີ້ ໄອ້ອັນນັ້ນ ເຮັດໄດ້ກໍ ໂອເຄ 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 ເຂົ້າໄປໃນເຮືອນ ງາອີຄະແຕ່ເຮົາໄດ້ບໍ່ໄດ້ ງາອີຄະແຕ່ເຮົານອນຢູ່ແຕ່ເຮົາໄດ້ເດ້. ນີ້ພໍ່ເຖົ້າຢູ່ຄົນດຽວເນາະ ປະມານນີ້. ນີ້ຄືແບບວ່າ ຈະມືດໜ້ອຍໜຶ່ງເດີ ບໍ່ມີໄຟຟ້າ. ນີ້ພໍ່ເຖົ້າຢູ່ຄົນດຽວເນາະ ຄືລາວບອກວ່າແມ່ເຖົ້າເສຍໄປໄດ້ 3 ປີແລ້ວ. ນີ້ຄືຜູ້ບຸກເບີກເນາະ ຜູ້ບຸກເບີກຂອງບ້ານນ້ຳເຫຼັກນີ້ເດີ. ຄືລຸ້ນດຽວກັນໜ້າຈະເສຍໄປໝົດແລ້ວແຫຼະ ຕາມພໍ່ເຖົ້າເລົ່າໃຫ້ຟັງເນາະ. ນີ້ ຫຼືລູກຫຼານຜູ້ໃດຢາກຮູ້ຄວາມເປັນໄປເປັນມາກໍຢ່າລືມເນາະ ລອງມາສຶກສາ ແລ້ວກໍຈົດບັນທຶກແມ່ນຫຍັງເປັນລາຍລັກອັກສອນໄວ້ ເພື່ອວ່າດຽວຜູ້ເຖົ້າຜູ້ແກ່ເສຍໄປໝົດແລ້ວ ພວກເຈົ້າບໍ່ຮູ້ວ່າພວກເຈົ້ານີ້ມາແບບໃດ ມາຢູ່ແບບໃດເນາະ ມາແຕ່ໃສເນາະ. ລູກຫຼານບ້ານນ້ຳເຫຼັກເດີ ຝາກໄວ້ ຝາກໄວ້. ເຊສຸໂກບຽງອາບໍ? ອັນນັ້ນແມ່ນໂກບຽງອາໂກ. ອໍ ພໍ່ເຖົ້າເພິ່ນໄດ້ອາຍຸ 74 ປີແລ້ວເດີ ຄ່ອນຂ້າງເຖົ້າແຮງ. ເອີ ຢາໝູມາບໍ່ໄດ້ ຢາໝູມາເດ້ ຢາໝູມາເດ້ ຢາໝູມາເດ້. ເອີ ປິດຄລິບໄວ້ເລີຍ. ໂອເຄທຸກຄົນ ຄືຕອນນີ້ເຮົາມາ ແມ່ນຫຍັງກໍມາແບບວ່າ ງານໝູ່ ແບບວ່າງານສູ່ຂໍ ມາສູ່ຂໍຂອງໝູ່ ແລ້ວກະໄດ້ມາຮຽນຮູ້ກ່ຽວກັບທີ່ໄປທີ່ມາຂອງໝູ່ບ້ານໂຕນີ້ເນາະ. ເພາະວ່າຢ່າງທີ່ຂ້ອຍບອກໄປຫຼາຍໆຄັ້ງ ຈະເປັນໝູ່ບ້ານເກົ່າແກ່ໃນເມືອງສິງຫັ້ນນະ ເອີ ໃນເມືອງສິງຫັ້ນນະ ກໍເລີຍວ່າ ເອີ ອໍ ນີ້ຄືນ້ຳປັບ ນ້ຳບໍ່ທີ່ເຂົາໃຊ້ຕັ້ງແຕ່ເຂົາເກີດມາວ່າເດ້. ອໍ ອັນນີ້ເກີດກ່ອນເນາະ. ແມ່ນ ເກີດກ່ອນພວກນ້ອງ ອັນນີ້ເກີດກວ່າພວກນ້ອງອີກ. ເອີ ໂອເຄ ສ້າງກ່ອນ ວິທີການເອົານ້ຳຂຶ້ນໄປເດ້ ອັນນີ້ດຶງເອົາ ດຶງ ດຶງ ເອີ ເອົາປູເຮັດເບິ່ງ ສ້າງກິນ ສ້າງກິນນ້ຳດື່ມນະ ເຮົາກິນອັນນີ້ເດີ. ໂອ້ ມັນເປັນຈັ່ງຊີ້ ໃຄມີມາເດ້ ໃຄມີມາເດີ. Thank you thank you. ຕອນນັ້ນຍັງບໍ່ໄດ້ກິນນ້ຳດື່ມເນາະ. ແມ່ນ ກິນອັນນີ້ກໍແຊບກວ່ານ້ຳດື່ມອີກເດ້ຕອນນັ້ນນີ້. ນ້ຳຫາອອກມາຊື່ໆ ອໍ ບໍ່ເຄີຍກິນ ມັນສະອາດ ກິນຜັກອັນນີ້ ແຊບໆ ພວກກິນໃນຜັກອັນນີ້ນະ. ໂອ້ ເຂົາປຸກໄວ້ ຢາກກິນ ມັນດັງ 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 ມັນນີ້ ເອີ ກໍຫາລະແຊບ. ໄປ ຄືເຮົາໄດ້ມາຮຽນຮູ້ຫຼາຍໆຢ່າງກ່ຽວກັບໃນໝູ່ບ້ານໂຕນີ້ເນາະ. ນີ້ ດຽວຊິກັບມາອີກ ສັນຍາວ່າຊິກັບມາອີກ ຕອນມີບຸນມີງານຢ່າລືມຊວນກັນເດີ. ໄດ້ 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 ໂອເຄ ມາແນ່ນອນ ງານອີພອນ ງານອີຕາຍ ນີ້ ໝູ່ສາວຄູ່ຢູ່ບ້ານນີ້ໝົດ ຢູ່ບ້ານນີ້ໝົດ ສາວໆງາມໆ ຄົນໃດແມ່ນຢູ່ບ້ານນີ້ໝົດ ແຕ່ວ່າຜູ້ບ່າວນ້ອຍ ບໍ່ ບໍ່ມີ ໂອເຄ.